ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລາວິວກ່ອງສຸກຊ່ອງທີ່ວ່າ 424 ເນາະ, ປະມານນີ້ແຫຼະເນາະ, ກ່ອງສຸກ 424 ເນາະ ທີ່ວ່າເຄື່ອງຮອດເນາະ, ກ່ອງສົ່ງໃຫ້ລູກຄ້າເນາະ. ອັນນີ້ຖືວ່າຄ່ອນຂ້າງຫຼາຍນີ້ ລັກສະນະແບບນີ້ເນາະ. ສຳລັບກ່ອງສຸກ 424 ນີ້ເນາະ ຖືວ່າຮັບປະກັນໃຫ້ 1 ປີເຕັມເນາະ ສຳລັບຫ້າງຂອງຂ້າພະເຈົ້າເນາະ. ບໍ່ຮູ້ວ່າຫ້າງອື່ນເຂົາເຈົ້າຮັບປະກັນໃຫ້ບໍ່ເນາະ, ອັນນີ້ຍັງບໍ່ໄດ້ທັນໃຊ້ງານເທື່ອເນາະ. ມື້ນີ້ກ່ອນທີ່ວ່າ 2026 ເດືອນນີ້ແລ້ວນະ ປະມານນີ້ນະ. ອັນນີ້ຂອງແຂງ ທາງໂຮງງານເຂົາເຈົ້າແຂງໃຫ້ມານະ, ເປັນສາຍຊຸກໃຫຍ່ເນາະ ສາຍຊຸກໃຫຍ່. ອັນນີ້ຂອງກັນນ້ຳກັນຂີ້ຝຸ່ນນະ ຕົວນີ້ນະ. ສາຍສັກມັນຈະເປັນແບບນີ້ນະ. ແລ້ວກໍມັນຈະມີອັນນີ້ທີ່ວ່າຕົວດູດນ້ຳນະ ຕົວນີ້ນະ. ຕົວດູດນ້ຳມັນຈະເປັນແບບນີ້ ຕົວດູດນ້ຳເປັນແບບນີ້ແຫຼະນະ. ຕົວດູດນ້ຳນະ ມັນຈະມີສີ່ຂານະ, ຕົວຊຸກຫົວທີ່ວ່າຊຸກຢູ່ໃນຈັກນີ້ແບບນີ້ນະ. ອັນນີ້ເປັນກະແຈນະ ກະແຈທີ່ວ່າ ອັນນີ້ໂຕດຳໆນີ້ ລູກຄ້າຫຼາຍຄົນທີ່ວ່າບໍ່ຮູ້ຫາງໃສ່ເນາະ, ເອົາໂຕນີ້ເອົາຫາງໃສ່ເນາະ. ບາງຄັ້ງຂ້າພະເຈົ້າຫາງໃສ່ໃຫ້ເລີຍເນາະ ເປັນໂຕດຳໆນີ້ເນາະ. ປະມານນີ້ແຫຼະເນາະ 424 ເນາະ ສຸກ 424 ເນາະ. ປັດຈຸບັນນີ້ກໍອຸນຫະພູມຢູ່ທີ່ປະເທດຫວຽດນາມນີ້ 14.9 ອົງສາເນາະ 14.9 ອົງສາເນາະ ທີ່ວ່າຄ່ອນຂ້າງໜາວເນາະ. ລາຍລະອຽດຂອງກ່ອງສຸກນີ້ມັນຈະມີດ້ານນີ້ເນາະ ເບິ່ງຕາມນີ້ເລີຍນະ. ປະມານນີ້ແຫຼະນະ 3000 APM ນະ. ຖ້າວ່າທາງ 0.5 ນີ້ ໃຫ້ສຸກນີ້ປະມານ 3 ນາທີນີ້ເຕັມເລີຍເນາະ, ກ່ອງສຸກ 424 ນີ້ເນາະ 0.5 ເນາະ ປະມານ 3 ນາທີນີ້ເຕັມເລີຍນະ. 3000 APM ນີ້ນະ ມັນຈະດັນເລືອດແບບນີ້ເລີຍນະ. ເຂົ້າ ຕົວຂອງແທ້ 100% ເນາະ ເຫັນບໍ່? ເບິ່ງຈາກການເສຍຫຍັງຕ່າງໆ ຫາກໍແກະກໍອອກມາເນາະ. ຂອງແທ້ 100% ເນາະ 424 ເນາະ ກ່ອງສຸກ 424 ເນາະ ເປັນສຸກໄຟຟ້າເນາະ ຕົວນີ້ນະ. ຮັບປະກັນໃຫ້ 1 ປີເຕັມເນາະ. ລາຍລະອຽດທີ່ວ່າທາງໂຮງງານເຂົາເຈົ້າຂຽນມາເນາະ ຕົວນີ້ເນາະ 220 ໂວນເນາະ 240 ໂວນເນາະ ມັນສາມາດໃຊ້ໄດ້ໝົດເນາະ. ລຸ້ນນີ້ມັນສາມາດ ກ່ອງສຸກລຸ້ນນີ້ມັນສາມາດໃຊ້ໄດ້ກັບ 220 ໂວນ ແລ້ວກໍມັນຈະມີ 240 ໂວນເນາະ ສາມາດໃຊ້ໄດ້ເນາະ. ກ່ອງສຸກລຸ້ນນີ້ເນາະ ທີ່ວ່າທາງໂຮງງານເຂົາເຈົ້າຮັບປະກັນໃຫ້ 1 ປີເຕັມ ຂ້າພະເຈົ້າກໍຮັບປະກັນໃຫ້ 1 ປີເຕັມເລີຍເນາະ ປະມານນີ້ແຫຼະເນາະ. ລູກຄ້າທ່ານໃດສົນໃຈສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 918 26709 ເນາະ. ກ່ອງສຸກທີ່ວ່າມາດຕະຖານດີນີ້ ກ່ອງສຸກ 424 ເລີຍເນາະ. ສຳລັບບໍ່ວ່າຈະເປັນກ່ອງສຸກມື ຫຼືວ່າສຸກໄຟຟ້າເນາະ 424 ນີ້ລາຄາຈະສູງເນາະ ຈະຕ່າງຈາກທີ່ວ່າລຸ້ນອື່ນໆເນາະ. ລູກຄ້າທ່ານໃດຢາກຮູ້ລາຍລະອຽດກ່ຽວກັບລາຄານີ້ ສາມາດອິນບັອກຫາໄດ້ເນາະ ເບີໂທຕາມໜ້າຈໍນີ້ເນາະ 918 26709 ເນາະ ເບີໂທແລະເບີແອັດດຽວກັນເນາະ. ສຳລັບເຈ້ຍໃບຮັບປະກັນນີ້ ມັນຈະມີຢູ່ໃນນີ້ເນາະ ມັນຈະມີຢູ່ໃນນີ້ ຂ້າພະເຈົ້າຈະແນບໃສ່ໃຫ້ເລີຍເນາະ. ມັນຈະມີ QR ໂຄດຂອງອັນນ່າ ເບີວອລເລັດຂ້າພະເຈົ້າ ແລ້ວກໍມັນຈະມີສະລິບການໂອນເງິນເນາະ ຂ້າພະເຈົ້າຊິວ່າໃສ່ຢູ່ໃນຫັ້ນເລີຍເນາະ ໃສ່ຢູ່ໃນປຶ້ມນີ້ໃຫ້ເລີຍເນາະ. ອັນນີ້ທີ່ວ່າເຂົາແຖມມານີ້ ທີ່ວ່າມີຫຼາຍຢ່າງເນາະ ໂອລິງທຸກໂຕທີ່ວ່າຢູ່ໃນກ່ອງສຸກນີ້ ເຂົາເຈົ້າແຖມໃຫ້ເລີຍເນາະ. ອັນຫຼັກໆທີ່ວ່າມາເພນນີ້ແມ່ນໂຕສີເຫຼືອງໆນີ້ເນາະ ສີເຫຼືອງໆນີ້ມັນຈະຢູ່ໝູນບ່ອນນີ້ເນາະ ໝູນບ່ອນນີ້ເນາະ ບ່ອນອັນນັ້ນໂຕນັອດເຫຼືອງໆນີ້ເນາະ. ຖ້າວ່າກໍລະນີທີ່ວ່າຊຸດໂລເກີນທີ່ວ່າເກີນນີ້ ໂຕນີ້ມັນຈະຊອກແບບອອໂຕ້ເລີຍເນາະ ຊອກແບບອອໂຕ້ເລີຍເນາະ ມັນໂດຍທີ່ບໍ່ສະທ້ອນຢູ່ໃນຈັກເລີຍເນາະ ໂຕນີ້ເນາະ ມັນຈະຊອກແບບອອໂຕ້ເລີຍເນາະ ໂຕນີ້ເນາະ. ເພື່ອໂຕນີ້ອອກແບບມາເພື່ອວ່າບໍ່ຢາກໃຫ້ມັນທີ່ວ່າ ເວລາເຮົາຊຸກເກີນຫັ້ນນະ ຊຸກເກີນແລ້ວໃຫ້ຈັກເພຫັ້ນນະ ເຂົາເຈົ້າຮັບປະກັນໃຫ້ໂຕນີ້ໃຫ້ມັນລົງຫ້ວນເນາະ ເຂົາເຈົ້າອອກແບບມາເນາະ ເພື່ອບໍ່ຢາກໃຫ້ມັນກະທົບຕໍ່ຢູ່ໃນລະບົບຈັກນີ້ເນາະ. ຖ້າວ່າກໍລະນີເຮົາຊຸກເກີນຫັ້ນນະ ປະມານນີ້ເນາະ. ກໍລະນີທີ່ວ່າໃຊ້ກ່ອງສຸກນີ້ທີ່ວ່າມີເດັກນ້ອຍຫຍັງຕ່າງໆເນາະ ບໍ່ແນະນຳໃຫ້ເຂົ້າໃກ້ເນາະ ຈັບບ່ອນນີ້ເນາະ ຈັບຢູ່ອັນນັ້ນໂຕນີ້ເນາະ ໂຕອັນນັ້ນລັອກໂຕນີ້ເນາະ ເພາະວ່າໂຕນີ້ມັນຈະຮ້ອນເນາະ ມັນຈະຮ້ອນເນາະ ສາມາດທີ່ວ່າລວກມືລວກອີ່ຫຍັງໄດ້ໝົດເນາະ ລວກມືອີ່ຫຍັງໄດ້ໝົດເນາະ ປະມານນີ້ເນາະ. ທໍ່ນີ້ຈະເປັນທໍ່ທີ່ວ່າມາດຕະຖານດີເລີຍເນາະ ທໍ່ລຸ້ນນີ້ມັນຈະໜາເນາະ ມັນຈະຄືຄ້າຍຄື ມັນຈະບໍ່ຄ້າຍຄືເຂົາຂາຍຢູ່ຕະຫຼາດທົ່ວໄປເນາະ ໂຕນີ້ມັນຈະໜຽວເນາະ ທໍ່ໂຕນີ້ເນາະ. ຮັບປະກັນໃຫ້ເລີຍເນາະ 1 ປີເນາະ ຖ້າວ່າກໍລະນີມີບັນຫາຫຍັງໃຊ້ໄປພາຍໃນ 1 ປີນີ້ທີ່ວ່າ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ ຖ້າວ່າຊື້ໃນຫ້າງຂອງຂ້າພະເຈົ້ານີ້ເນາະ. ປະມານນີ້ເນາະ ກ່ອງສຸກລຸ້ນນີ້ທີ່ວ່າອອກມາປີລ່າສຸດນີ້ທີ່ວ່າປີ 2017 ເນາະ ກ່ອງສຸກລຸ້ນນີ້ເນາະ ສຳລັບກ່ອງສຸກ 424 ນີ້ເນາະ ອອກມາລ່າສຸດໃນປີ 2017 ເນາະ ປັດຈຸບັນນີ້ກໍທີ່ວ່າປີ 2017 ເນາະ ປັດຈຸບັນນີ້ກໍທີ່ວ່າປີ 2026 ເລີຍເນາະ ທີ່ວ່າຄ່ອນຂ້າງໄດ້ຫຼາຍປີເລີຍເນາະ ປະມານນີ້ເນາະ. ກ່ອງສຸກ 424 ເນາະ. ສຳລັບນ້ຳມັນລີນນີ້ທີ່ວ່າມັນຈະມີນ້ຳມັນເຄື່ອງຢູ່ໃນນີ້ເນາະ ເຂົາເຈົ້າເອີ້ນວ່ານ້ຳມັນລີນ ທາງພາສາລາວນີ້ເນາະ ມັນຈະ ເຂົາເຈົ້າເອີ້ນຫຼາຍຢ່າງເນາະ ຂ້າພະເຈົ້າກໍບໍ່ຮູ້ປານໃດເດ້ ປະມານນີ້ເນາະ. ສາມາດປ່ຽນໄດ້ເນາະ ມັນຈະມີໂຕຂອງມັນເນາະ ຖ້າວ່າກໍລະນີຢາກປ່ຽນກໍ ຖ້າວ່າພາຍໃນ 1 ປີນີ້ເຮົາບໍ່ຊຸກຫຼາຍນີ້ ບໍ່ຈຳເປັນປ່ຽນເນາະ ໃຫ້ປ່ຽນທີ່ວ່າ 2 ປີຕໍ່ຄັ້ງເນາະ ຖ້າວ່ານ້ຳມັນເຄື່ອງນີ້ນະ ຖ້າວ່າເຮົາບໍ່ຊຸກຫຼາຍຫັ້ນນະ ຖ້າວ່າເຮົາຊຸກຫຼາຍກໍປີລະຄັ້ງກໍໄດ້ ຫຼືວ່າ 3 ເດືອນຕໍ່ຄັ້ງກໍໄດ້ເນາະ. ສຳລັບນ້ຳມັນໂຕເຄື່ອງນີ້ເນາະ ມັນຈະໃສ່ບ່ອນນີ້ເນາະ ປະມານນີ້ເນາະ. ຖ້າວ່າຢາກຮູ້ວິທີປ່ຽນກ່ຽວກັບນ້ຳມັນເຄື່ອງກໍສາມາດອິນບັອກຫາໄດ້ເນາະ ຖ້າວ່າກໍລະນີບໍ່ຮູ້ຫັ້ນນະ. ໂຕນີ້ນີ້ທີ່ວ່າດຶງອອກແບບນີ້ເນາະ ກໍລະນີເນາະ ດຶງອອກແບບນີ້ແຫຼະເນາະ. ແລ້ວໃຫ້ໃສ່ໂຕດຳໆໂຕນີ້ເນາະ ດຽວຂ້າພະເຈົ້າຊິມາກ່ອນໜຶ່ງເນາະ ຂໍໂທດຂໍອະໄພເນາະ ຈະຫາໃສ່ໂຕນີ້ ຫາໃສ່ບ່ອນນີ້ເນາະ ຫາໃສ່ບ່ອນນີ້ແລ້ວກໍຫຼັງຈາກນັ້ນທີ່ວ່ານະ ເຮົາຫາໃສ່ແລ້ວກໍໄປຊຸກນ້ຳເນາະ ກໍຊຸກນີ້ທີ່ວ່າໃສ່ທີ່ວ່ານ້ຳແຂງເນາະ ຖ້າວ່າບໍ່ໃສ່ນ້ຳແຂງນີ້ມັນຈະອັນນ່າ ກະທົບຕໍ່ຢູ່ໃນຫົວໂຕນີ້ເນາະ ຖ້າວ່າກໍລະນີບໍ່ໃສ່ນ້ຳແຂງຫັ້ນນະ. ເພາະສະນັ້ນທີ່ວ່າເຮົາ ທຸກໆຄັ້ງເຮົາສຸກນີ້ຕ້ອງໄດ້ໃສ່ນ້ຳແຂງນະ ມັນຈະມີຄວາມພຸ່ງຄືຢູ່ບ່ອນນີ້ແຫຼະເນາະ. ບໍ່ແນະນຳໃຫ້ທີ່ວ່າສຸກເກີນທີ່ວ່າ 50 ອົງສາເນາະ ຕົວນີ້ເນາະ ປະມານນີ້ນະ. ອັນນີ້ກະເຈີບ່ອນນີ້ເຂົາເຈົ້າແທງໃຫ້ນີ້ ໄຂບ່ອນນີ້ເນາະ ເຂົາເຈົ້າແທງໃຫ້ຄົບວົງຈອນເລີຍເນາະ ປະມານນີ້ເນາະ. ວິດີໂອນີ້ກະຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.